ມາເວົ້າເລື່ອງຂ່າວໆກ່ຽວກັບທາງການກໍ່ສ້າງຖະໜົນຫົນຕອກຫົນທາງຢູ່ໃນບ້ານເຮົາ ໂດຍສະເພາະແມ່ນຂອງເຈົ້າຂອງໂຄງການນີ້ແຫຼະ ກໍຄືທາງກະຊວງໂຍທາທິການ ແລະ ຂົນສົ່ງນີ້. ຖືວ່າເສັ້ນທາງນີ້ກໍມີຫຼາຍເສັ້ນຢູ່ໃດ໋ ຜ່ານມານີ້ກໍສ້າງມາຫຼາຍສິບປີ ບາງເສັ້ນກໍຖືວ່າໝົດອາຍຸການໃຊ້ງານ ບາງເສັ້ນກໍຖືວ່າຖືກພາຍຸເຂົ້າມາ ນ້ຳຖ້ວມ ນ້ຳຊຸ ນ້ຳທັ່ງ ດິນເຈື່ອນ ເຮັດໃຫ້ທາງນັ້ນເປ່ເພເສຍຫາຍຢ່າງໜັກ. ສະນັ້ນໃນແຕ່ລະປີນີ້ ບ້ານເຮົານີ້ໄດ້ເອົາເງິນໄປສ້ອມແປງເສັ້ນທາງຊື່ໆນີ້ ກໍຖືວ່າຫຼາຍສິບຕື້ ຫຼາຍຮ້ອຍຕື້ກີບແລ້ວເນາະເຈົ້າທ່ານຜູ້ຊົມ. ສະນັ້ນມັນກໍເວົ້າເລື່ອງທຶນຮອນຫຍັງຕ່າງໆຈະເຂົ້າມາ ອັນນີ້ກໍຕ້ອງໄດ້ເບິ່ງຕາມຄວາມເປັນຈິງນຳກັນ. ບ້ານເຮົາບໍ່ມີທະເລ ແຕ່ວ່າບ້ານເຮົາພັດມີພູຫຼາຍ. ໃນເມື່ອມີພູຫຼາຍ ຝົນຕົກລົງມາ ນ້ຳມັນກໍຈະມັກກ່ຽວວຽນໄປຕາມຮ່ອມຕາມພູ ຊຸທາງບາດດຽວ ບວກກັບທາງເຂື່ອນໄຟຟ້າເຮົາກໍມີຫຼາຍ ເວລານ້ຳມັນລົ້ນຫຍັງອອກມາ ເຮົາກໍເຫັນຂ່າວນຳກັນວ່າມັນເປັນຈັ່ງໃດ. ອັນນີ້ເຮົາກໍບໍ່ໄດ້ໝາຍຄວາມວ່າເຂື່ອນນັ້ນເດ້ ມັນເຮັດໃຫ້ນ້ຳຖ້ວມບໍ ຫຼືວ່າໜອງປາແຕກຫຍັງ ອັນນີ້ເຮົາກໍບໍ່ຮູ້ນຳເນາະເຈົ້າທ່ານຜູ້ຊົມ. ເຮົາກໍເວົ້າຕາມເຫດຜົນຄວາມເປັນຈິງທີ່ຜ່ານມາ. ອັນນີ້ນີ້ເປັນຫຍັງຈຶ່ງວ່າຜ່ານມາ ເພາະວ່າຢາກໃຫ້ຮູ້ວ່າ ມັນກໍບໍ່ໄດ້ໝາຍຄວາມວ່າບ້ານເຮົາຖະໜົນຫົນທາງມັນບໍ່ດີ ທີ່ຜ່ານມາມັນກໍດີຢູ່ ຕ່າງແຕ່ວ່າບ່ອນມັນດີມັນກໍເພໄປນຳ ແລະ ບ່ອນທີ່ເຮັດບຸກເບີກໃໝ່ຂຶ້ນມານະ ມັນຍັງບໍ່ທັນໄດ້ພ້ອມໃຊ້ງານ ໂດຍສະເພາະແມ່ນກ່ຽວກັບການປູຢາງ ປູຄອນກຣີດ ຍັງບໍ່ທັນໄດ້ຖືກປູ. ສະນັ້ນກໍເປັນເສັ້ນທາງທີ່ເປັນໃໝ່ເນາະ ສະນັ້ນມັນກໍຫຍຸ້ງຍາກຫັ້ນແຫຼະ ໃນການສັບສົນ ໃນການໄປມາ ໂດຍສະເພາະແມ່ນເຂດຫ່າງໄກສອກຫຼີກ ລະຫວ່າງບ້ານຕໍ່ບ້ານນີ້ລະ ໄປຫາກັນນີ້ຍາກລຳບາກຫຼາຍ. ສະນັ້ນນີ້ໂຄງການນີ້ກໍຖືວ່າ ຫຼັງຈາກທີ່ມີການປະຊຸມສະພາ ທາງສະພາແຫ່ງຊາດເພິ່ນກໍໄດ້ອະນຸມັດກ່ຽວກັບການສ້ອມແປງຖະໜົນຫົນຕອກຫົນທາງ ຈົນຮອດປີ 2030 ນະ 2030 2035 ກໍວ່າກັນໄປ ໂດຍສະເພາະແມ່ນປີນີ້ຫາປີຊິມານີ້ເນາະເຈົ້າທ່ານຜູ້ຊົມ ກໍຄືຈະມີການບູລະນະເສັ້ນທາງຫຼາຍພັນລ້ານເນາະເຈົ້າ ໂດຍສະເພາະແມ່ນການສ້ອມແປງຄືນນີ້ນະເຈົ້າທ່ານຜູ້ຊົມ. ຄັນເວົ້າເລື່ອງການສ້ອມແປງຄືນນີ້ ແອດມິນເບິ່ງວ່າມັນກະແຕ່ລະປີເຮົາກະເຫັນວ່າມີການສ້ອມແປງແທ້ ຍົກຕົວຢ່າງເສັ້ນທາງຫຼັກ 21 ບ່ອນສີ່ແຍກ ແປງທຸກປີເຈົ້າທ່ານຜູ້ຊົມ ບໍ່ພໍເທົ່າໃດກະແມ່ນເປ່ເພອີກ. ອັນນີ້ຖືວ່າເສຍງົບປະມານໄປ ກະເຂົ້າໃຈວ່າເພິ່ນກະກຳລັງລໍຖ້າທີ່ຈະເຮັດເສັ້ນທາງໄດ້ມາດຕະຖານ ນັບຕັ້ງແຕ່ກິໂລແມັດຫຼັກ 21 ຈົນໄປຮອດກິໂລແມັດພຸ້ນລະ 78 ໄປທາງເມືອງປາກງອກປາກງືມຫຍັງເນາະເຈົ້າທ່ານຜູ້ຊົມ. ອັນນີ້ກະຊິປະມານນີ້ເຈົ້າ. ສະນັ້ນ ໃນເມື່ອເປັນແບບນັ້ນແລ້ວ ບາງເສັ້ນທາງກະຖືວ່າທຶນຮອນບໍ່ມີ ເພິ່ນຈຶ່ງຫັນກ່ຽວກັບນະໂຍບາຍໃຫ້ຜູ້ທີ່ມີຄວາມພ້ອມ ບໍລິສັດຫ້າງຮ້ານທັງພາຍໃນ ແລະ ຕ່າງປະເທດນີ້ ແບບວ່າເຂົ້າໄປກໍ່ສ້າງສ້ອມແປງ ເຮັດໃຫ້ມັນດີ ຫຼືວ່າຂະຫຍາຍເສັ້ນທາງອອກ ແລ້ວຫັນຈາກທຶນຂອງພາກລັດ ໄປເປັນທຶນຂອງນັກລົງທຶນ ຫຼືວ່ານາຍທຶນ. ແລ້ວຫຼັງຈາກທີ່ວ່າກໍ່ສ້າງແລ້ວກໍມາເກັບເອົາເງິນຄືນ ແຕ່ວ່າການເກັບນີ້ກໍບໍ່ໄດ້ໝາຍຄວາມວ່າເກັບໝົດທຸກຄັນ ລົດທຸກຍີ່ຫໍ້ເກັບໝົດ ມັນບໍ່ແມ່ນ ເພິ່ນຍົກເວັ້ນ. ນີ້ມາເບິ່ງນີ້ເນາະ ສຳລັບຂ່າວໆລາຍລະອຽດລ່າສຸດ ທີ່ແອດມິນເວົ້າຜ່ານມາເພື່ອອະທິບາຍເນາະເຈົ້າ. ລາຍລະອຽດລ່າສຸດນີ້ຂອງທາງກະຊວງໂຍທາທິການ ແລະ ຂົນສົ່ງນີ້ ເພິ່ນໄດ້ອອກມາໃຫ້ຮູ້ກ່ຽວກັບເລື່ອງພິທີເຊັນສັນຍາໃນການຟື້ນຟູ ແລະ ກະບູລະນະຮັກສາເສັ້ນທາງຫຼວງເລກທີ 9. ພິທີສັນຍາຟື້ນຟູ ແລະ ກະບູລະນະຮັກສາເສັ້ນທາງຫຼວງເລກທີ 9 ແມ່ນວ່າໄດ້ຈັດຂຶ້ນໃນມື້ວັນທີ 20 ຕຸລາ 2025 ທີ່ຜ່ານມານີ້ເອງ ຢູ່ທີ່ໂຮງແຮມລາດຊະວົງ ວານດາວິສຕາ ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ, ທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ມີຮອງລັດຖະມົນຕີ, ມີບັນດາຫົວໜ່ວຍຫ້ອງການ, ຫົວໜ້າກົມ, ຮອງຫົວໜ້າກົມ ແລ້ວຜູ້ຕາງໜ້າບໍລິສັດ ແລະ ກະພາກສ່ວນທີ່ກ່ຽວຂ້ອງກໍໄດ້ເຂົ້າຮ່ວມ. ທາງຫຼວງແຫ່ງຊາດເລກທີ 9 ທີ່ກໍ່ສ້າງມາຕັ້ງແຕ່ປີ 1988 ເຖິງວ່າມີການຟື້ນຟູແລ້ວສີ່ຄັ້ງ, ເນື່ອງຈາກວ່າງົບປະມານໃນແຕ່ລະປີກໍບໍ່ພຽງພໍຕໍ່ການບູລະນະຮັກສາ ແລະ ສ້ອມແປງ, ຈຶ່ງເຮັດໃຫ້ເສັ້ນທາງມີການຊຸດໂຊມ ເປ່ເພສະສົມຫຼາຍຂຶ້ນ. ລັດຖະບານຈຶ່ງຕັດສິນໃຈຟື້ນຟູ ແລະ ບູລະນະທາງຫຼວງເລກທີ 9 ໃນຮູບແບບສັນຍາປະສົມປະສານລະຫວ່າງ OPBRC ແລະກະ PRIC ໂດຍເກັບເງິນສະເພາະລົດບັນທຸກ 12 ໂຕນຂຶ້ນໄປ. ທ່ານ ອັກຄະລະ ອິນທະວົງສາ ຫົວໜ້າໂຄງການຟື້ນຟູ ແລະ ບູລະນະຮັກສາທາງຫຼວງແຫ່ງຊາດເລກ 9 ໄດ້ກ່າວວ່າ ເສັ້ນທາງຫຼວງແຫ່ງຊາດເລກ 9 ໄດ້ກໍ່ສ້າງສຳເລັດໃນປີ 1988 ມາຮອດປັດຈຸບັນໄດ້ມີການຟື້ນຟູແລ້ວສີ່ໄລຍະ ແລະ ໄລຍະທີສີ່ແມ່ນຊ່ວງປີ 2015 ເຖິງປີ 2018. ອອກແບບຮັບນ້ຳໜັກໄດ້ 11 ໂຕນຕໍ່ເພົາ. ໃນການຟື້ນຟູແຕ່ລະຄັ້ງແມ່ນໄດ້ນຳໃຊ້ງົບປະມານເປັນຈຳນວນຫຼວງຫຼາຍ. ມາຮອດປັດຈຸບັນນີ້ ເສັ້ນທາງບາງບ່ອນ ບາງຊ່ວງ ແມ່ນໝົດອາຍຸການນຳໃຊ້ເປັນທີ່ຮຽບຮ້ອຍແລ້ວ. ພ້ອມນີ້ ປະລິມານການສັນຈອນກໍເພີ່ມຂຶ້ນໃນແຕ່ລະປີ ເຊິ່ງຈຳເປັນຕ້ອງໄດ້ຟື້ນຟູດ່ວນ. ທາງເລກ 9 ເຊິ່ງແມ່ນທາງຫຼວງອາຊຽນເລກທີ 16 ແມ່ນໜຶ່ງໃນແປດເສັ້ນທາງຫຼວງອາຊຽນທີ່ຜ່ານປະເທດລາວ, ເປັນເສັ້ນທາງຍຸດທະສາດຮັບໃຊ້ການຂົນສົ່ງຜ່ານແດນຂອງອະນຸພາກພື້ນ, ໂດຍສະເພາະແມ່ນການຂົນສົ່ງລະຫວ່າງລາວ, ຫວຽດນາມ, ໄທ. ຜ່ານການຄົ້ນຄວ້າໂດຍທຽບໃສ່ບັນຫາໃນປັດຈຸບັນ ທາງດ້ານງົບປະມານໃນການນຳໃຊ້ ບູລະນະຮັກສາ ແລະ ກະສ້ອມແປງເສັ້ນທາງຫຼວງແຫ່ງຊາດເລກທີ 9 ແມ່ນເຫັນວ່າເພີ່ມຂຶ້ນຫຼາຍໃນແຕ່ລະປີ ແລະ ການສະໜອງງົບປະມານໃນແຕ່ລະປີກໍບໍ່ພຽງພໍຕໍ່ການບູລະນະຮັກສາ ແລະ ສ້ອມແປງ, ຈຶ່ງເຮັດໃຫ້ເສັ້ນທາງນະມີການຊຸດໂຊມເປ່ເພສະສົມຫຼາຍຂຶ້ນ. ລັດວິສາຫະກິດກໍ່ສ້າງທາງເລກ 8 ໄດ້ສະເໜີເຈດຈຳນົງຫາກະຊວງໂຍທາທິການ ແລະ ຂົນສົ່ງ, ກົມຂົວທາງ ແລະ ຄົ້ນຄວ້າ. ຫຼັງຈາກນັ້ນ, ກະຊວງໂຍທາທິການ ແລະ ຂົນສົ່ງ ກໍໄດ້ມີໜັງສືລາຍງານຫາທ່ານນາຍົກລັດຖະມົນຕີ ໂດຍມີທິດຊີ້ນຳທາງດ້ານຫຼັກການ ແມ່ນວ່າເຫັນດີໃຫ້ທາງກະຊວງໂຍທາທິການ ແລະ ຂົນສົ່ງ ເກັບຄ່າບໍລິການຜ່ານທາງຫຼວງແຫ່ງຊາດເລກທີ 9 ໂດຍໃຫ້ເກັບສະເພາະແຕ່ລົດບັນທຸກ 12 ໂຕນຂຶ້ນໄປເທົ່ານັ້ນ. ສຳລັບເງິນທີ່ໄດ້ຈາກຄ່າຜ່ານທາງດັ່ງກ່າວນັ້ນ ແມ່ນຈະນຳໃຊ້ເຂົ້າໃນການສ້ອມແປງ ແລະ ບູລະນະສະເພາະແຕ່ທາງຫຼວງແຫ່ງຊາດເລກທີ 9 ເທົ່ານັ້ນ. ແຕ່ກ່ອນຈະເລີ່ມຈັດຕັ້ງປະຕິບັດ ໃຫ້ລາຍລະອຽດຕໍ່ຄະນະອຳນວຍການຄວາມສະດວກທາງດ້ານການຄ້າ ໃຫ້ເບິ່ງທາງດ້ານຕ່າງໆຕື່ມ ເຊັ່ນວ່າ ການກຳນົດຈຸດເກັບເງິນໃຫ້ເໝາະສົມວ່າຈະກຳນົດຢູ່ຈຸດໃດແດ່, ອັດຕາການເກັບເງິນໃຫ້ເໝາະສົມ, ລະບົບການເກັບເງິນຕ້ອງເປັນລະບົບທັນສະໄໝ ຜ່ານລະບົບທະນາຄານ ແລະ ສາມ ຖືວ່າພາຍຫຼັງທີ່ມີການກຽມຄວາມພ້ອມຮອບດ້ານເປັນທີ່ຮຽບຮ້ອຍແລ້ວ ແມ່ນໃຫ້ເຮັດວຽກງານປະຊາສຳພັນໃຫ້ຜູ້ປະກອບການ ແລະ ສັງຄົມຮັບຊາບຢ່າງທົ່ວເຖິງ ແລ້ວຈຶ່ງເລີ່ມຈັດຕັ້ງປະຕິບັດ. ໂຄງການຟື້ນຟູ ແລະ ບູລະນະຮັກສາທາງຫຼວງແຫ່ງຊາດເລກທີ 9 ເລີ່ມແຕ່ວົງວຽນໄດໂນເສົາ ນະຄອນຫຼວງໄກສອນພົມວິຫານ ນະຄອນໄກສອນພົມວິຫານ ຫາຊາຍແດນລາວຫວຽດນາມ ເມືອງເຊໂປນ ແຂວງສະຫວັນນະເຂດ ໃນຮູບແບບສັນຍາປະສົມປະສານລະຫວ່າງ OPBRC ແລະ PRTC ຄວາມຍາວ 233.30 ກິໂລແມັດ. ການອອກແບບບູລະນະຮັກສາ ແລະ ສ້ອມແປງ ແມ່ນວ່ານຳໃຊ້ມາດຕະຖານຕໍ່ສຸດເປັນທາງຊັ້ນສາມ ຮັບນ້ຳໜັກໄດ້ 11 ໂຕນຕໍ່ເພົາ. ໜ້າທາງປູອັສຟານ ຄວາມໜາ 8 ຫາ 10 ຊັງຕີແມັດ, ໜ້າທາງກວ້າງ 9 ຫາ 12 ແມັດ. ສຳລັບຈຸດເກັບເງິນ, ໜ້າທາງປູດ້ວຍເບຕົງ ຄວາມໜາ 30 ຊັງຕີແມັດ, ໜ້າທາງກວ້າງ 34 ແມັດ. ລັດວິສາຫະກິດກໍ່ສ້າງທາງເລກ 8 ເປັນຜູ້ຮັບເໝົາຟື້ນຟູ ແລະ ບູລະນະຮັກສາທາງຫຼວງແຫ່ງຊາດເລກທີ 9 ໃນໄລຍະ 10 ປີ, ໄລຍະຟື້ນຟູ 3 ປີ, ໃນມູນຄ່າປະເມີນເບື້ອງຕົ້ນບໍ່ເກີນ 3,231,638,898.461 ກີບ. ໃນນີ້ປະກອບມີສີ່ໜ້າວຽກໃຫຍ່ ຄື ໜຶ່ງ ໜ້າວຽກສຳຫຼວດ ທົດລອງວັດສະດຸໂຄງສ້າງທາງເດີມ, ອອກແບບ ແລະ ແບບແຕ້ມສຸດທ້າຍ. ສອງ ໜ້າວຽກກໍ່ສ້າງ ແລະ ຟື້ນຟູ ໄລຍະເວລາ 3 ປີ. ສາມ ໜ້າວຽກບູລະນະຮັກສາ ໄລຍະເວລາ 7 ປີ ແລະ ສີ່ ໜ້າວຽກກໍ່ສ້າງດ່ານເກັບເງິນ ຈຳນວນສີ່ຈຸດ ພ້ອມທັງຕິດຕັ້ງອຸປະກອນທັນສະໄໝ. ຂໍຂອບໃຈຂໍ້ມູນຈາກທາງກະຊວງໂຍທາທິການ ແລະ ຂົນສົ່ງ.